ມາໄຮ່ມານາເລາະສຳຫຼວດປ່າສຳຫຼວດໂຄກອີກແລ້ວທຸກຄົນ ມື້ນີ້ກໍໄດ້ເນາະ. ມານາໃນຮອບຫຼາຍວັນຫຼາຍມື້ ມາເທື່ອໜຶ່ງ ມື້ນີ້ກໍຊິເຂົ້າປ່າ ເຂົ້າກໍກຳລັງງາມໆ ຊ່ວງນີ້ທຸກຄົນເອີຍ. ເຂົ້າປ່າເລາະເບິ່ງເຫັດຈັກເລັກຈັກນ້ອຍ ແລ້ວກໍຊິໄປຫາໜໍ່ໄມ້ເນາະ. ເຫັດກໍບໍ່ຄ່ອຍມີດອກຊ່ວງນີ້ນະເນາະ ຖ້າຊ່ວງມັນຫຼາຍກໍຫຼາຍ ຫຼາຍ ຫຼາຍ ຊ່ວງຫາຊ່ວງນັ້ນ ຈົນແບບວ່າເຫັດບໍ່ທັນໄດ້ຮ່ວງກໍຢຸດຫາກ່ອນ ໝາຍເຖິງເຫັດດິນເຫັດຫຍ້າເຫັດຈຳພວກນີ້ນະທຸກຄົນ. ແຕ່ຊ່ວງນີ້ຢາກມາຫາມັນກໍບໍ່ມີເຫັດຫຍັງອອກ ຊ່ວງມັນອອກ ບໍ່ອອກມັນກໍຄືບໍ່ອອກເນາະ. ແຕ່ເຫັດໄດ້ ເຫັດຢູ່ສີ່ຫ້າດອກມັນກໍບໍ່ຄ່ອຍມີ ເລາະເບິ່ງບໍ່ໄດ້ທົ່ວດອກ ເລາະເບິ່ງກໍຄືຊິບໍ່ເຕັມຕາດອກ. ກໍເລີຍຊິໄປຫາໜໍ່ໄມ້ໄລ່ໄປຕົ້ມເນາະ. ລະຫວ່າງການຫາເຫັດຝົນກໍຕົກລົງມາ ຊຸມື້ນີ້ກໍຝົນຕົກ ປານອັນວ່າຊ່ວງເຫັດອອກຫຼາຍໆ ວ່າຫັ້ນນີ້ແຫຼະທຸກຄົນ. ຕົກຄູ່ມື້ ຄູ່ມື້ ຕົກແບບຢຸດ ຢຸດແລ້ວກໍຕົກ ຕົກແລ້ວກໍຢຸດຢູ່ ກາງເວັນກາງຄືນກໍຈະເປັນແບບນີ້ຫັ້ນນະ. ຫາໜໍ່ໄມ້ໄລ່ຕາມຫ້ວຍ ຊ່ວງລະດູຝົນນີ້ກໍຍຸງຫຼາຍໆ ທຸກຄົນ. ໜໍ່ໄມ້ໄລ່ນີ້ກໍແມ່ນຊິວ່າພໍ້ງ່າຍໆເດີ ເພາະເຂົາເຈົ້າຫາໄປກ່ອນໜ້າຂ້ອຍ. ອັນນີ້ບ່ອນເຂົາບໍ່ເຂົ້າກໍມີຢູ່ ເຫິງໆ ໄດ້ເທື່ອລະອັນສອງອັນນັ້ນ ແໜງມັນອີ່ຫຍັງມັນກໍຫັກເອົານຳທຸກຄົນ. ນີ້ຈະເປັນຍອດມັນທີ່ຂ້ອຍຈະຫັກນີ້ເນາະ ກໍເຂົາເຈົ້າບໍ່ເຂົ້າ ເຂົາຫາໄປກ່ອນນະ ຄືຈົບທຸກຄົນ. ວ່າຊິຫາໜໍ່ໄມ້ໄລ່ສັກເຕັມກະຕ່າໄປຕົ້ມເນາະ ເພາະໜໍ່ໄມ້ໄລ່ນີ້ມັນຕົ້ມມັນຈະຈືດໄວ ແລ້ວກໍມີກິ່ນຫອມຂອງມັນຕ່າງຫາກ ແລ້ວຈະແຊບ ແກງກໍແຊບ ເພາະຍາມມັນອອກແລ້ວຍາມນີ້ນະ. ຊ່ວງນີ້ກໍຝົນຕົກຄູ່ມື້ຄູ່ມື້ ຄືຂ້ອຍເວົ້າຫັ້ນແຫຼະ ມັນກໍເລີຍປຽກຢູ່ ຕົ້ນໄມ້ໃບຫຍ້າກໍປຽກຢູ່ຈັ່ງຊີ້ແຫຼະ ຂີ້ດິນຂີ້ດອນກໍໄດ້. ຄືຂ້ອຍເວົ້າ ຍາມນີ້ກໍຈະເປັນໜໍ່ໄມ້ກິລໍແຖວບ້ານນອກຄອກນາເຮົາເນາະ. ອີກຈັກໜ້ອຍບັດເຂົ້າເລີ່ມມານ ເລີ່ມຊິອອກ ຫຼືວ່າຍາມເຂົ້າອອກຮວງຈັກໜ້ອຍກະ ເຂົາກໍຊິຫາໃສ່ເບັດກົງເບັດກົບກັນຫັ້ນແຫຼະທຸກຄົນເອີຍ ວົນວຽນໄປຕາມລະດູການ. ແຕ່ເຫັດຊ່ວງນີ້ກໍຄືຂ້ອຍວ່າຫັ້ນແຫຼະ ມັນບໍ່ອອກ ຖ້າຊ່ວງມັນອອກກະ ທາງມັນຍາກນີ້ ເຮົາໄປຫາຫຼາຍມື້ຕິດຕໍ່ກັນ ເຮົາເມື່ອຍ ກໍເລີຍບໍ່ໄດ້ໄປຫັ້ນນະ. ແຕ່ເຫັດມັນຍັງອອກຫຼາຍຊ່ວງນະ ກໍຢຸດໄປຫາກ່ອນ. ແຕ່ເຫັດລະໂງກນະຈະບໍ່ຄ່ອຍມີກວ່າໝູ່ ຫາໄດ້ແຕ່ສ່ຳກິນລະເທື່ອລະຈັ່ງເຫັດລະໂງກ. ແຕ່ເຫັດດິນເຫັດຫຍ້າຈະຫຼາຍຊ່ວງນະ ຊ່ວງນີ້ນະ ຊ່ວງມັນບໍ່ມີນະ ເຫັດຫຍັງກໍບໍ່ໄດ້ມີແທ້ເດີ ເລາະໂຄກ. ເບິ່ງແດ່ ຊຸມເຈົ້າມາຢູ່ນີ້ ເຫັດປວກ ເຫັດປວກຂາວສີ່ດອກນຳ. ປົກກະຕິມັນວິດຍາມເຫັດປວກແລ້ວໃດ໋ ອັນນີ້ຈັກມື້ຍັງຢາກອອກທຸກຄົນ. ອອກກໍບໍ່ໄດ້ອອກຫຼາຍດອກ ມື້ຢາກອອກກໍອອກຫຼາຍໆນະກວ່າ ຂາວຢູ່. ນີ້ອອກສີ່ດອກເທົ່ານີ້ແຫຼະ ສີ່ດອກກໍໄດ້ສາມດອກ ອີກດອກໜຶ່ງມັນບໍ່ຄ່ອຍແຂງປານໃດ ກໍເລີຍບໍ່ເອົາເນາະ. ນີ້ຊິເປັນອະງຸ່ນປ່າເດີທຸກຄົນ ເລາະຫ້ວຍເລາະໄປເລື້ອຍໆ. ໝາກອະງຸ່ນປ່ານີ້ ຂ້ອຍບໍ່ເຄີຍກິນຈັກເທື່ອ ເຂົາເຈົ້າວ່າໝາກດິບເອົາໄປຕຳໄດ້ ແຕ່ອັນນີ້ມັນຈະສຸກແລ້ວ ສີນະ ບີບເບິ່ງມັນສຸກແລ້ວທຸກຄົນ. ກໍຫຼາຍໆພໍສົມຄວນ ຊິເປັນເຫັດໜ້າແລ້ງ ເຫັດຈຳພວກນີ້ນະ ຊ່ວງເຫັດຍັງອອກຫຼາຍໆນະ ຈະເຕະຖິ້ມເລີຍ ຈະບໍ່ເອົາເລີຍທຸກຄົນ. ເຫັດກະແປ້ງ ເຫັດໜ້າແດງ ເຫັດໜ້າແລ້ ເຫັດອັນຂາວໆນະ ເຫັດຫຍັງຕ່າງໆ ທີ່ດອກມັນບໍ່ຄ່ອຍແຂງ ຈະເອົາອີ່ຫຼີກໍຄືດອກແບບ ນີ້ຊິເປັນເຫັດໄຂ່ ແຕ່ວ່າມັນເນົ່າແລ້ວທຸກຄົນ ເຫັດຮ່ວງແລ້ວຈັ່ງມາ. ຖ້າຫຼາຍມື້ທີ່ແລ້ວກໍໜ້າຈະພໍໄດ້ກິນຢູ່ດອກ ເຫັນເຂົາເຈົ້າໄປຫາ